ຮຽບຮ້ອຍ. ໂອ້ ແມ່ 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 ແມ່. ບັກຢ່າງປາທຸກຄົນ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດທຸກຄົນເອີຍ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຮຽງຄົນຫາກິນຄືເກົ່າ. ສຳລັບມື້ນີ້ບ່າວຮຽງກັບທີມງານລະແມ່ນຊິໄປຂົ້ວແລ່ນທຸກຄົນເອີຍ ເພາະວ່າເຮົາກຳລັງມາປ່າໄດ້ມື້ໜຶ່ງແລ້ວທຸກຄົນເອີຍ ມື້ໜຶ່ງ ມື້ນີ້ມື້ທີສອງ ແລະ ພໍດີຝົນຕົກເຊົ້າໃໝ່ໆ ຕື່ນມື້ເຊົ້າມາແລ້ວແມ່ນບ່າວຮຽງຊິພານ້ອງໝາເລາະຕະລຸຍດົງແຖວນີ້ແຫຼະ ໄປຫາເລາະຂົ້ວເບິ່ງແລ່ນເບິ່ງ ຈັກມັນຊິລົງຫຼືບໍ່ ຊິເປັນຈັ່ງໃດກະໄປຕິດຕາມຮັບເບິ່ງຮັບຊົມນຳກັນຫັ້ນແຫຼະ ສຳລັບມື້ນີ້ທຸກຄົນເອີຍ. ໄປ ຫຼາຍໆ. ຫຶ ໝາໂຕໃດຊັ້ນເຫົ່າຢ່າງນີ້? ກໍມັນນີ້ແຫຼະ. ມັກຫຼາຍບໍ່? ມັນເຂົ້າຮູບໍ່? ແລ້ວ ເອົາ ເຫົ່າໂຕທຳອິດກໍເຂົ້າຮູຊ້ຳທຸກຄົນເອີຍ ບໍ່ໄດ້. ເລາະໄປທາງໃດ? ເຂົ້າດົງໃຫຍ່ແລ້ວບໍ່? ໄປຊະ ໄປ ເລາະຢູ່ຂ້າງພູລາວເບື້ອງນັ້ນບໍ່? ແລ້ວຊິຂ້າມໄປຈັ່ງໃດຊັ້ນນະ? ເລາະຂຶ້ນໄປອັນນັ້ນເບື້ອງເຫີບເລີຍບໍ່? ແລ້ວກໍລົງເຫີບລົງໄປພຸ້ນ. ໂອເຄ ໄປ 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 ຂົ້ວ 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 ໄປ ໄປ ໄປ. ຂຶ້ນແລ້ວ ຂຶ້ນ ຂຶ້ນແລ້ວ ໂອ້ຍ ຂຶ້ນແລ້ວ ໄວອີ່ຫຼີ ຂຶ້ນຕົ້ນໃຫຍ່ຊ້ຳ. ໂອ້ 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 ກຳກາຍ ກຳກາຍເທິງພຸ້ນ. ອ້າ ແລ້ວຊາດ ແລ້ວ ເອົາບໍ່ໄດ້ດອກທຸກຄົນເອີຍ ມັນຂຶ້ນສູງແລ້ວ. ໂອ້ ເຫັນຫັ້ນແຫຼະ ປະມານໂລໜຶ່ງ. ໝາມັນບໍ່ທັນທຸກຄົນ ມັນຂຶ້ນຕົ້ນໃຫຍ່ກ່ອນ. ໂອ້ ອໍ ໂທ້ ພິລຶກອີ່ຫຼີ. ເສັ້ນຜ່າສູນກາງແມ່ນໄປປາຍ ແລ້ວຊາດແລ້ວ ເອົາບໍ່ໄດ້ແລ້ວບັດນີ້ທຸກຄົນ. ປາມັນ ມັນໂຕມັນສູງໃຫຍ່ໂພດ. ນີ້ ໄປຫາໃໝ່ ຫາໃໝ່ສູ. ເບິ່ງ ກວມມັນບໍ່ຢາກປາເລີຍ. ເຮົາພາມັນໄປ ມັນບໍ່ຍອມປາທຸກຄົນ. ກວມມັນຢາກໄດ້ນະ ກົວຄົນອີກ ໝາ. ໄປ ຫາໂຕໃໝ່. ເກີດເລື່ອງແລ້ວສູ ບາດນີ້ ມັນເຫົ່າຫຍັງ? ເອົ້າ ໂອ້ຍ ໂອ້ຍ ໂອ້ ຂຶ້ນກົກດຳໆ ໂຕນີ້ນີ້ ນີ້ເດ້. ອໍ ໂຕນີ້ກໍໃຫຍ່ບາດນີ້ ນີ້ ໄດ້ຊິຂຶ້ນໄດ້ບາດນີ້ ຈັກໂຕນ້ອຍໂຕໃຫຍ່. ນີ້ນະ ມັນບໍ່ກົວແມ່ນີ້. ຮະ ໃສ ເບິ່ງ ເບິ່ງ ຂ້ອຍໄປສ່ອງເທິງນັ້ນແລ້ວບໍ່ແມ່ນ ໂກນໃດ ໃສໂກນ ຢູ່ເບື້ອງນະ. ເອົ້າ ໃສ ເອົ້າ ເປັນຈັ່ງໃດລະບັດ ໂອ້ ໂຕດຳ ໆ ອາການ ຢ້ຽມ ເຄື່ອງຂອງແຂງ. ໂຕທີສອງນີ້ກໍບໍ່ໄດ້ອີກທຸກຄົນ ມັນຂຶ້ນໄປແລ້ວມັນເປັນໂກນ ມັນເຂົ້າໃນໂກນເລີຍນະ. ແຕ່ວ່າທີ່ແນ່ໆນີ້ເຮົາກໍຂຶ້ນບໍ່ໄດ້ຄືເກົ່າ ເພາະວ່າຕົ້ນໄມ້ນີ້ມັນຍັງໃຫຍ່ຢູ່ ເຮົາຍັງບໍ່ສາມາດຂຶ້ນໄດ້ທຸກຄົນ. ໂຕທີສອງແຫຼະ ພາດໄປທຸກຄົນ. ຍັງບໍ່ທັນໄດ້ເລີຍ ເລາະໄປເລື້ອຍໆ ທຸກຄົນ. ໄດ້ການ ບັກຫຼາຍເຫົ່າອີກແລ້ວ. ໂອ້ ຫຼາຍເຫົ່າເລີຍທຸກຄົນ. ແມ່ນບໍ່? ປານີ້ກໍກຳລັງສືບກິນໄດ້ເນາະ. ຮະ ເບິ່ງ ເບິ່ງ ເຫັນບໍ່? ໂກນບໍ່? ໂອ້ຍ ຊິມາມີຂຶ້ນຕັ້ງແຕ່ຕົ້ນ ເອົາຍາກໆເນາະ ບາດນີ້ເນາະ. ບາດນີ້ ເອົ້າ ຂຶ້ນຕົ້ນໃຫຍ່ອີກແລ້ວ. ເບິ່ງ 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 ມັນເປັນຈັ່ງໃດ? ເອົາອີກແລ້ວ ນີ້ ໝາມັນເຫົ່າຂຶ້ນໂຕນີ້ເລີຍທຸກຄົນ ນີ້ ຕົ້ນໃຫຍ່ອີກແລ້ວນີ້. ເອົ້າ ມັນຊິຂຶ້ນໄດ້ຢູ່ບໍ່ລະ? ໂອ້ຍ ຂຶ້ນໄດ້ ມັນຂຶ້ນງ່າຍເດ້. ໂອ້ ນີ້ມັນຄັກປານນີ້ ເຂົາຫັ້ນແຫຼະ ມັນບໍ່ມີ ບໍ່ແມ່ນ. ໂອ້ຍ ມັນເປັນກະບາກຊື່ໆ ມັນຂຶ້ນເທິງພຸ້ນແຫຼະ ແຕ່ວ່າມັນຂຶ້ນບໍ່ໄດ້. ເອົາອີກແລ້ວ ໂຕທີສາມ. ຈັກມັນໄປຫາໂຕໃດ ມັນນອນຢູ່ງານນັ້ນກໍແຫຼະ. ມັນໜ້າຊິບໍ່ໄດ້ອີກແລ້ວເດ້ທຸກຄົນເອີຍ ໂຕທີສາມນີ້ນະ. ນີ້ ມັນໄລ່ຂຶ້ນນະ ສ່ວນຫຼາຍມັນຂຶ້ນແຕ່ຕົ້ນໃຫຍ່ໆ ຕົ້ນໃຫຍ່ໆ ເຮົາຂຶ້ນບໍ່ໄດ້. ແລ່ນນີ້ ຖ້າວ່າເຮົາຊິເອົາໄດ້ນີ້ ກໍຕໍ່ເມື່ອນ້ອງໝານີ້ມັນຄົບທັນກັບປາກມັນເອງ ກັບຕົ້ນໄມ້ທີ່ເຮົາຂຶ້ນໄດ້ເທົ່ານັ້ນ ເຮົາຈັ່ງຊິໄດ້. ແຕ່ຖ້າວ່າມັນຂຶ້ນຕົ້ນໃຫຍ່ໆ ແລ້ວແມ່ນເຮົາບໍ່ມີທາງ ເຮົາບໍ່ມີຄວາມສາມາດທີ່ຈະເອົາໄດ້ເລີຍທຸກຄົນເອີຍ. ປາດໄປໂຕທີສາມ ເອົາ ເລາະໄປໃໝ່ແຫຼະ ໄປ ໄປ ໂອ້ ໄປ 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 ເຫົ່າຢູ່ພຸ້ນ ເອົ້າ ຫຼາຍເຫົ່າຢູ່ແລ້ວ. ໂອ້ ບໍ່ຕໍ່ກະແຕນ ບໍ່ຕໍ່ກະແຕນ. ໂອ້ ແຕນຕອດທຸກຄົນເອີຍ. ໂດນໄປຫຼາຍແມ່ເລີຍ ໜຶ່ງແມ່ ສອງແມ່ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ອັນນີ້ກໍຕອດນີ້ 12 ເດ້ນີ້. ພໍດີໂລໜຶ່ງ ພໍດີເລີຍ ແຕນຕອດບາງຢ່າງທຸກຄົນເອີຍ. ນີ້ຕອດນີ້ແນ່ນີ້ ແມ່ໜຶ່ງນີ້ ລຸມຕອດ. ຈະແມ່ນວ່າແຕນອີ່ຫຍັງ ເຈັບອີ່ຫຼີທຸກຄົນ ເຈັບແຮງອີ່ຫຼີນະ. ອໍ ຕອດນີ້ແມ່ໜຶ່ງ ໄຄແນ່ແຕ່ມັນບໍ່ຕອດຕາ. ຈົນສັ່ນ. ໂດນໄປ 12 ແມ່ທຸກຄົນ. ໝາກຳລັງເຫົ່າ ໝາກຳລັງເຫົ່າແລ່ນຢູ່ພຸ້ນ. ເປັນຫຍັງ ກຳລັງໃຈຢູ່ດອກ. ປາດໂທ້ ແຕກຖີບເລີຍທຸກຄົນເອີຍ. ນີ້ ຮອຍນີ້ ມີແຕ່ຮອຍໝູມັນດຸດນີ້ ນີ້ ນີ້ ແມ່ນເບິດນີ້. ມັນເຂົ້າມາກິນໝາກໄຂ່ທຸກຄົນ ນີ້ ໝາກໄຂ່ ນີ້ ນີ້ ຫວ່າງຢານີ້ມີແຕ່ແມງໜຸ່ມເປົາ ຫວ່າງຢານີ້ແຕກອອກພຸ້ນ ຕົ້ນໝາກໄຂ່. ຮອຍໝູເຂົ້າມາກິນ ແຕກຖີບເລີຍທຸກຄົນ. ມີທັງໝາກອັນນີ້ນຳ ນີ້ ໂອ້ ໝາກພັບ ນີ້ ລູກພັບທຸກຄົນ ນີ້ ໂອ້ ຢູ່ຮຽງກັນເລີຍ ສອງຕົ້ນນີ້ ຕົ້ນໝາກໄມ້ ນີ້ ມັນໂລນຢູ່ ມີແຕ່ຮອຍໝູເຂົ້າກິນ. ອັນນີ້ຕົ້ນໝາກໄຂ່ນີ້ ໂທ້ ມີໂອກາດໄດ້ຊິມານັ່ງຫ້າງເບິ່ງທຸກຄົນ. ມີໂອກາດໄດ້ທັບຢູ່ໄດ໋ນີ້ ເຫັນຮອຍໝູມັນເຂົ້າຢູ່ນີ້ ນີ້ ຄັກແລ້ວເດ້ນີ້. ໄວ້ມີໂອກາດຈັ່ງຊິມານັ່ງຫ້າງທຸກຄົນ. ໄປ ຕອນນີ້ເຮົາເລາະໄປຫາຂົວແລ່ນເບິ່ງກ່ອນ. ນີ້ ຫຼັງຈາກທີ່ຍ່າງມາເມື່ອຍໆ ເອົາ ມາແວ່ກິນໝາກໄມ້ປ່າກ່ອນ. ໃສ່ແຫຼະ ເອົາລົງມາໃຫ້ກິນຕິແຫຼະ. ປິດໄດ້ ປິດເອົາ. ໂອ້ ປຸ່ມໃຫຍ່ເທິງ ເບິ່ງ ເທີ ໝາກຫຍັງ? ໝາກເນາະເດ້. ອັນນີ້ກໍໃຫ້ຍິນ ມາ ມາ ຄິດວ່າໝາກໄຜ່ ນີ້ ໂອ້ ຄັກເດ້. ຫວານບໍ່? ຫວານຢູ່. ເຄີຍກິນບໍ່? ແຕ່ກໍບໍ່ຢາກຄັກປານໃດ ນວນບໍ່ຫຼາຍ. ເອີ ນວນ ຕົ້ນ ມີຕົ້ນນວນຫຼາຍ ແລ້ວກໍຕົ້ນນວນບໍ່ຫຼາຍ. ນີ້ ນີ້ ອັນນີ້ຄືໝາກນໍທຸກຄົນ. ນີ້ ໝາກນໍນີ້ກໍເປັນອາຫານໂປດຂອງໝິ່ນກັບຫອນໄດ໋. ຄືວ່າຈະຄິວ ໝູກໍມັກຄືກັນ. ລົດຊາດມັນຊິຫອມໆ ແລ້ວກໍຫວານ. ຫວານນີ້ຫວານແຮງເດ້. ຜູ້ບໍ່ມັກກໍວ່າຂິວ. ຂິວ. ເຮົາບໍ່ມັກ. ຜູ້ວ່າຂິວ ຊິມາກິນເປັນຕາແຊບເລີຍແທ້. ຄືວ່າຂົມໆ. ບໍ່ມີຂົມ ພໍໄດ້ແກ້ເມື່ອຍແຫຼະ ຍາມຍ່າງເມື່ອຍ. ຄືບໍ່ເອົາໃຫ້ໝົດ ພໍ ຄັນວ່າມັນຫວານ. ເອົາເຖິງ. ຕອນນີ້ເວລາທ່ຽງຕົງແລ້ວທຸກຄົນ. ເຮົາເລາະມານີ້ຫຼາຍຊົ່ວໂມງເຕີບ ຍັງບໍ່ທັນໝານຈັກໂຕເລີຍທຸກຄົນ. ໝາໄລ່ຕົວໃດກະຂຶ້ນແຕ່ໃຕ້ຕົ້ນໄມ້ ບໍ່ໄດ້ຈັກໂຕເລີຍ. ເມື່ອຍກໍເມື່ອຍທຸກຄົນ. ແລ່ນນີ້ມັນລົງຕັ້ງແຕ່ຄາບເຊົ້າກັບຄາບແລງເທົ່ານັ້ນນະ. ແຕ່ພໍທ່ຽງປຶບແລ້ວມັນແດດຮ້ອນແລ້ວມັນກໍຂຶ້ນເລີຍທຸກຄົນ. ຕອນແລງມັນລົງໃໝ່ອີກ. ນີ້ເຮົາຊິພາລົງມາເລາະນີ້ແຫຼະ ຈ່າຍເຮົາເມືອນີ້ ລົງມາຖຽງເຮົາເລີຍ. ນີ້ ເຮົາເລີຍນີ້. ໂອ້ຍ ໂຕສ່ຳກະປ້ອມນີ້ ແລ່ນໜ້ອຍທຸກຄົນ. ບັກລາຍມັນເຫົ່າຂຶ້ນນີ້. ອັນເດ ແລ່ນຂຶ້ນນີ້ບໍ່? ນີ້. ໂອ້ຍ ເຮັດໄດ້ຊິໄດ້ມັນວະ. ໂອ້ຍ ເຮົາຊິຂຶ້ນໄດ້ນີ້ ມັນມີໝາກຢາງເດ້. ອັນຊິຂຶ້ນໄປເອົາໝາກຢາງເລີຍ. ອ້າຍ ປາດໂທ້ ປາດ ໝາກຢາງປ່າທຸກຄົນ ນີ້ ປາດໂທ້ ພິລຶກອີ່ຫຼີ ອັນນີ້ຫາ ພິລຶກ ໝາກຢາງ ສ່ຳມາວ່າດົກໄດ້ດົກດີອີ່ຫຼີທຸກຄົນເອີຍ. ສະອອນເດ້ ໂອ້ ນີ້ ເອົາ ຊີມແກ້ເມື່ອຍກ່ອນ. ໂຕນີ້ແຫຼະ ຂອງແຊບ. ແຕ່ວ່າມັນຢາກມີຢາງແດ່ຈັກໜ້ອຍເດ້ ນີ້. ອ້າຍ ແຊບອີ່ຫຼີ. ໂອ້ຍ ເຫ່ຍຊ້ຳ. ໂອ້ ເສຍດາຍເດ້. ທີມງານຢູ່ທາງຫຼັງຢາກ ເອົາເດີ ເອົາ ນີ້ ອອນຊອນໝາກຢາງປ່າທຸກຄົນເດີ. ນີ້ ຢູ່ບ້ານບ່າວຮຽງເຂົາເຈົ້າຂາຍໄດ໋. ນີ້ ໂອ້ ໂລໜຶ່ງ 35,000 ນີ້ ເອົາ ປະມານ 25 ບາດ ນີ້ເດ້. ເອົາ ແລ້ວກະຊິເກັບເມືອ ນີ້ ເກັບບັກຢາງມາຝາກເມຍກ່ອນ. ຢາງດົກອີ່ຫຼີທຸກຄົນເດີ. ນີ້ ອອນຊອນ ແມ່ນ ຄັກອີ່ຫຼີທຸກຄົນເດີ. ແຊບໄດ໋. ໝາກຢາງປ່ານີ້ກະເປັນໝາກໄມ້ອີກຊະນິດໜຶ່ງເດ້ ທີ່ມັນເປັນໝາກໄມ້ພື້ນບ້ານທຸກຄົນເອີຍ. ຫາກິນໄດ້ທົ່ວໄປຢູ່ແຖວບ້ານເຮົາ ມີຫຼາຍ. ຖ້າວ່າຢູ່ບ້ານນີ້ບໍ່ໄດ້ຍັງໄດ໋ ເຂົາເກັບໄປຂາຍ. ອັນນີ້ວ່າມັນຢູ່ປ່າ ມັນຍັງເຫຼືອຫຼາຍທຸກຄົນເອີຍ. ຊອນ ໂອ້ ໝາກເຂີມມັນເຂົາກໍເອົາໄປກິນສົ້ມ. ອອນຊອນ. ອຶບ ອໍ ໂທ້ ນີ້ ນີ້ ເກັບສົດໆຈາກຕົ້ນເລີຍ. ໂອ້ຍ ຂີ້ເລິກອີ່ຫຼີ. ໂອ້ ຄວາມມັນຫຼາຍທຸກຄົນເອີຍ. ໂອ້ ພິລຶກ ອ່ອນຊ້ອນ. ໂອ້ ແມ່ນເບິດແລ້ວນີ້. ໂອ້ ມີແຕ່ບັກຢ່າງ. ໂອ້ ໂອ້ ຕົກອີ່ຫຼີທຸກຄົນເອີຍ. ນີ້ ສຸກກຳລັງດີເລີຍ. ນີ້ ນີ້ ໂອ້ ນີ້ ເຕັມຖົງເລີຍທຸກຄົນ. ປາດໂທ້ ນີ້ ເອົາ ເອົາເມືອຝາກທີມງານເຮົາຢູ່ທັບພຸ້ນແຫຼະ ເມືອຝາກເມຍແດ່. ນີ້ ໂອ້ ອໍໂຕ ເອົາ ໄດ້ການແລ້ວບາດນີ້ທຸກຄົນ. ໄປ ບໍ່ໝານບໍ່ເປັນຫຍັງ. ໄປ ບາດນີ້ ບໍ່ໄດ້ເຈ້ຍແລ່ນກໍເຈ້ຍບັກຢ່າງເມືອ. ມີແຕ່ວ່າຖ້າຮອບແລງພຸ້ນແຫຼະ ຈັ່ງມາຫາເລາະຂົ້ວແລ່ນໃໝ່ອີກເທື່ອໜຶ່ງ. ຮອບເຊົ້ານີ້ບໍ່ໄດ້ແລ້ວທຸກຄົນ. ໄສ ໂອ້ ໂອ້ ງາມ ມັນໄກວິດແລ້ວ ບໍ່ເຫັນແລ້ວ. ຮະ ນີ້ງາມຕົວນີ້ ງາມຕົວນີ້ ໝູ່ພຸ້ນ ແມ່ນກະປ້ອມບໍ່? ຮະ ແລ່ນບໍ່? ເອງ ເອີ ຫາບໍ່ ມັນຢູ່ໃນງາໝ່ອງນະບໍ່? ເອີ ມັນງາ ໄມ່ງາເນາະ. ມັນໄຕ່ຂຶ້ນງາ ງາຕັ້ງຫຼືງາມາພີ້? ງາຕັ້ງໄປພຸ້ນ. ອໍ ຂາກັບທຸກຄົນເອີຍ ໝາມັນໄລ່ແລ່ນຂຶ້ນຕົ້ນໄມ້ນີ້. ເອົ້າ ຄັນວ່າແມ່ນລະທັບມັນລົງເລີຍ. ມັນກໍຕົ້ນໃຫຍ່ຢູ່ ແຕ່ມັນຂຶ້ນບໍ່ໄດ້ອີກທຸກຄົນ. ມີແຕ່ວ່າຊິ ທີມງານຊິທັບລົງມາ. ເອົາເລີຍ ເອົາເລີຍ ເອົາເລີຍ. ໂອ້ ເຫັນແລ້ວ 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 ເຫັນແລ້ວ. ນີ້ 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 ຫາດິ ຫາ. ເອີ ລຽບຮ້ອຍ. ຄ້າງເວີຍ ຄ້າງ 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 ຄ້າງ. ໂອ້ ແມ່ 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 ເອີ ເອີ ໄປແລ້ວ ກຳມະການ ພຸ້ນ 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 ໄປແລ້ວ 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 ແມ່ພໍ່ ແມ່ ແມ່. ນີ້ຍາດກັນ ເອີ ເອີ ລຽບຮ້ອຍ. ຄວາມສູງບັກສູງໆມັນ ອີ່ພໍ່ເພິ່ນທັບລົງ ສາຍຕາເພິ່ນດີເດ້ ເພິ່ນເຮັດບາດດຽວ ເປ້ງ. ເອົ້າ ຢາກບໍ່ຢາກກໍຄິດວ່າຊິບໍ່ໄດ້ແລ້ວໄດ໋ນີ້ ວ່ານັ້ນຍັງໄດ້ເສີຍ. ນີ້ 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 ຈື່ໄວ້ເດີ ຈື່ໄວ້ເດີ ນີ້ ນີ້ ແນວກິນແນວຢາກນີ້ ຈື່ໄວ້ເດີ. ນີ້ ບາງຢ່າງນີ້ ນີ້ແຫຼະ ນີ້ແຫຼະ ໝາກການຂາວນີ້ແຫຼະ ໄລ່ຂຶ້ນບາງຢ່າງນີ້ ທຸກຄົນເອີຍ. ນີ້ ນີ້ ເບິ່ງ ອີ່ຫຍັງ ໂອ້ ໄຂ່ນົກ ກຳລັງມາຮອດທ່ຽງ. ໂອ້ຍ ໃສ່ໃນ ຫິວເຂົ້າກໍພໍຫິວເຂົ້າ ທຸກຄົນເອີຍ. ພານທອງແທ້ກໍມາ ມື້ນີ້ທີມງານມາ ມື້ນີ້ ພະຍາຈ້ອຍກໍມາ ແລ້ວກໍພານມອງ. ເບິດເທົ່ານັ້ນໄດ້ກິນເຂົ້າກັບບັກຢ່າງ. ເອົ້າ ມາເຮັດຫຍັງຊິກິນມື້ນີ້? ຮະ? ນີ້ ລາບນົກເຂົາ ລາບນົກ ໜຶ່ງດອກກະຈຽວ ຜັກໜາມ. ວ້າວ ໂອ້ ໂອເຄຊັ້ນນະ. ໂອ້ ພານທອງແທ້ກິນບັກຢ່າງກັບເຂົ້າ ເຂົ້າແຫ້ງຄືກັນ. ເບິ່ງຊະ ໂອ້ຍ ໜຶ່ງຜັກໜາມກັບດອກກະຈຽວ. ເອົາ ນີ້ ດອກກະຈຽວໃຫ້ເພິ່ນໄປຫາແຫຼະ. ແຊບບໍ່? ແຊບ. ພາໄປເອົາໝາກໄຜ່ແດ່ເດີ ຕອນແລງເດີ. ໝາກໄຜ່ ສົມວ່າໝາກຢ່າງອີ່ຫຼີວ່ະ ກິນແລ້ວຕິດປາກ. ອັນນີ້ ແຊບບໍ່ລະ? ໄປ ໄປກິນຢູ່ກອງໄຜ່ ກໍເປັນໝາກໄຜ່. ຈະເບິ່ງໝາກໄຜ່ຂຽວສ່ຳໃດ ເຮັດເມື່ອວານນີ້ໝົດເນາະ. ໂອ້ ສົມວ່າພານທອງກິນກັບເຂົ້າອີ່ຫຼີເດ້ນີ້. ຄັກເນາະ. ຫວານ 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 ແລ້ວກໍຊີ້ນມັນຫຼາຍ. ແຊບ. ເຮັດຫຍັງກິນ? ລາບນົກ ລາບນົກ ໃສ່ຜັກບົວ. ອໍ ເອົາ ນີ້ ໄດ້ແລ່ນນ້ອຍຕອນຂາກັບນີ້ແຫຼະ ພໍໄດ້ປັ່ນທ່ຽງທຸກຄົນເອີຍ. ນີ້ ແກງແລ່ນນ້ອຍ ເອົາ ມາພັນຮຽງເນາະ. ຜູ້ຂາຍຂອງມັນຄືໄປເນາະ. ເຂົ້າເວີຍ ເລາະຈົນເມື່ອຍ. ໂອ້ຍ ນີ້ ໂອ້ ມັນໄຫຼມາແຕ່ຫັ້ນ ບໍ່ໄຫຼ ເລາະໝົດແລ້ວ. ອ້າວ ໃຜເອົາມາກະຕອງນີ້? ກະຕອງຂ້ອຍໄປເອົາຢູ່ເຮືອນທີ່ປ້າ. ເອີ ນັ້ນແຫຼະ ຂ້ອຍເຫັນຄົນ. ໂອ້ ໂອ້ ຫອມແທ້. ອຶບ ໄດ້ນີ້ ເອົາເລີຍ. ຈີ່ໄວ້ໃຫ້ໝາ. ອີຫຍັງນະ? ກິນເອງຂ້ອຍນີ້ລະ. ຕິບເຂົ້າເຮົາສາມຕິບເລີຍ. ອີຫຍັງນະ? ອໍ ໂທ້ ໂອ້ຍ ຕົ້ມອຶ່ງກໍຍັງຢູ່ນີ້. ຍັງ ໄຂ່ຈະບາຍຄືເກົ່າ. ໄຂ່ ອ່າງໄປຈັບອຶ່ງໄຂ່ ໄຂ່ ໜຶ່ງດອກກະຈຽວ. ມາ ໂຕນີ້ກະລາບນົກ ເອົາເລີຍ. ອຶ່ງອ່າງມານັ່ງຂ້າງໂອ່ງບໍ່? ເອົາມາ ກິນເຂົ້າທ່ຽງບາດນີ້ທຸກຄົນເອີຍ. ມາ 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 ກິນນຳກັນ ມັນຈັ່ງແຊບ ຫຼາຍໆຄົນນີ້ ຍຸ່ມໆ. ກູໜັງມືມາ ນ້ອງມັກຢາກ ນີ້ເດີ ບໍ່ດີເດີ. ໂອ້ຍ ດຽວກ່ອນເດີ ຕັກແກງແລ່ນຢູ່. ເຈົ້າຂອງກິນກ່ອນ. ໂອ້ ກິນບໍ່ໄດ້ ເອີ ມີແຕ່ກິນ. ກິນບໍ່ເບິດດອກ. ເອົາ ດອກກະຈຽວ. ທອງເຫຼືອງ ເຈົ້າທຳຄະແນນບໍ່ໄດ້ພໍແຕ້ມເດີມື້ນີ້. ພໍຫົກບໍ່? ໄລ່ໝູ ໄລ່ໃຫ້ໝູ. ຢ່າເລົ່າ. ໂອ້ ແຊບເດ້. ເວົ້າແມ່ນວ່າເປັນຕາອ້າຍເນາະ ມັນກໍວ່າເປັນຕາອ້າຍ ໝາໂຕໃດມານພໍ ມານໝົດ ບັກການນີ້ມັນເຫົ່າຂີ້ຕົວະວ່າ ຢ່າໄປເຊື່ອມັນວ່າ. ແມ່ນ ບັກການ ມັນບໍ່ໄດ້ເຫົ່າຊ້ຳ. ມັນໄລ່ ມັນໄລ່ແລ້ວມັນແນມເບິ່ງຕົ້ນໄມ້ ໄປເບິ່ງນຳມັນເຫັນແລ່ນອີ່ຫຼີ ຢ່າໄປເຊື່ອມັນບັກການວ່າໄດ໋. ເພາະວ່າມື້ນີ້ແລ່ນອອກ ຕົວເນາະ ມັນໄດ້ຍຳການເນາະ. ຫາມາທາງຍັງພໍ. ຫ້ວຍ ເປັນຈັ່ງໃດມາຈັ່ງໃດ ຕັດຊົງຜົມໃໝ່ມາຈັ່ງເຫົ່າປານນີ້ບໍ່ນີ້ຫາ ປານໝໍ້ນີ້ ໂທ້. ຕາຍແລ້ວ ດຽວນີ້ ມາ ມາ ມາ. ໂອ້ຍ ແນ່ແລ້ວກໍບອກວ່າຢ່າຕັດຜົມ ຢ່າຕັດຜົມ ຕັດຜົມແລ້ວໝາມັນເຫົ່າ. ພໍ່ໃຫຍ່ຈອຍຮອດໃສແລ້ວ ພໍ່ໃຫຍ່ຈອຍ? ເອີ ພໍ່ໃຫຍ່ຈອຍມາຫຼັງ ລາວເມື່ອຍບໍ່? ນີ້ນະ. ເອົາ ກິນ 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 ກິນເຂົ້າພໍມີແຮງ. ມາ ມາ ມາ. ໂອ້ ຜ່ານໝອກນີ້ຂຶ້ນມາຮອດກໍໄດ້ວຽກເລີຍເນາະ ຜ່ານໝອກນີ້ເນາະ. ໂອ້ ເອົາ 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 ເພິ່ນຂຶ້ນໄປທຳຄວາມສະອາດຫຼັງຄາຖຽງນີ້. ໃຫ້ບ່າວຍ່າຢືນ ໃຫ້ບ່າວຍ່າມາຢືນໃຕ້ປອກລໍແລ້ວແງນຂຶ້ນເດີ ດູນີ້ ມັນມາຊິຢູ່ແລ້ວນີ້. ອໍ ໂທ້ ນີ້ ມີແຕ່ເຫັດງາມໆເລີຍທຸກຄົນເອີຍ. ເກັບບໍ່? ນີ້ ເອົາ ເກັບ. ມີແຕ່ເຫັດງາມໆເລີຍ. ແດດສອດໃສ່. ໂອ້ ມີບໍ່ທາງນັ້ນ? ຫຶ ເກັບເອົາ. ນີ້ ກິນເຂົ້າແລ້ວ ແລ້ວກະພາສາວໆມາຫາເບິ່ງໝາກໄມ້ປ່າອີກກ່ອນ. ມາເບິ່ງໝາກໄຟແຖວນີ້ແຫຼະ ບ່ອນເຮົາເຄີຍເກັບ ຈັກມັນຊິສຸກຫຼືບໍ່. ພຸ້ນໃດ ທາງຂ້າມກໍໄດ້ ແບບນີ້ໄດ໋. ຮຶບ ນີ້ ມາ ເປັນໃດ? ໂອ້ ຍ່າງແດ່ຈັກໜ້ອຍໄດ໋. ມາໄດ້ບໍ່ຜູ້ຍິງນີ້? ຈັບພີ້ກ່ອນ. ເອີ ຍ່ວງ. ໂອ້ ໄຂ່ຢູ່ຂາຍາວ. ຫ້ວຍ ບັດຜູ້ຂາ ຜູ້ຂາສັ້ນນີ້ຕິລະບາດນີ້. ໄປຄືລິງ ເອົາມາ ໂອ້ ເກືອບບໍ່ເຖິງ. ໄປ ໄປ ແລະ ມາປ່າມັນຕ້ອງຂຶ້ນຫີນປີນໄມ້ແດ່ໄດ໋. ຮະ ເຫັນບໍ່ລະໝາກໄຟ? ເອົ້າ ຂ້ອຍຊິໃຫ້ພວກເຈົ້າຢືນແລ້ວກະແນມຫາຢູ່ນີ້. ເອີ ແນມຫາ ເຫັນບໍ່? ຂ້ອຍບໍ່ຈັກຕົ້ນໝາກໄຟ. ໂອ້ ກໍໄດ້ເບິ່ງໝາກ. ສຸກແລ້ວບໍ່? ໂອ້ຍ ອັນນີ້ ໄປ ມັນສຸກແລ້ວ. ເອົ້າ ສຸກບໍ່ ບໍ່ສັນຍາ? ບໍ່ທັນສຸກຄັກ. ອັນນີ້ ໂອ້ ຍັງສຸກບໍ່ທັນປານໃດ. ເອົາ ມັນຍັງສຸກບໍ່ຢາກຄັກປານໃດ. ມີສອງຕົ້ນເດ້ ຕົ້ນໜຶ່ງ. ມາຮອດແລ້ວກໍຂຶ້ນເລີຍເນາະ. ເອົາຂຶ້ນ ໄປ ໃຫ້ເອົາຖົງໃຫ້ລຸງຕິແຫຼະ. ເອົາ ເອົາແມ່ ຖົງ. ແຕ່ທີ່ຂຶ້ນແລ້ວຫັ້ນກໍໄດ້. ເອົາ ແຊບແທ້ໆ ໄດ໋ ໝາກໄຜ່ນີ້. ເອົາ ສ່ຳພໍໄດ້ກິນເດີ ຢ່າເອົາຫຼາຍໄດ໋. ປາມັນສຸກກວ່ານີ້ກ່ອນ ມັນບໍ່ທັນສຸກພໍປານໃດ. ປາໄວ້ກິນຫຼາຍເທື່ອ. ເອົາລົງມາສ່ຳນີ້ນະ ສ່ຳກິນນີ້. ເອົາ ເດ້ ມັນກໍພໍກິນຢູ່. ຖ້າມັນສຸກຄັກໆ ຈັ່ງມາກິນໃໝ່ອີກເທື່ອໜຶ່ງ. ໄປ ເທື່ອໜ້າເຈົ້າຄືຊິໄດ້ເກັບມາໃຫ້ກິນແລ້ວແຫຼະ. ຮອບແລງບ່າວຮຽງກໍບໍ່ໄດ້ໄປຫາຂົວແລ່ນຊ້ຳ ມີແຕ່ເຖົ້າພໍ່ໄປກັບພານທອງແທ້ສອງຄົນ. ເພິ່ນໄປຫາ ຈັກໄປຮອດໃສລະ ແລ້ວກໍຈັກຊິໄດ້ຫຼືບໍ່ໄດ້ຮອບແລງນີ້. ພານປ່າ ແນ່ ເຈົ້າຂອງຖຽງນີ້ບໍ່ເຫັນທຸກຄົນເອີຍ ນີ້ຈັກໄປທາງໃດ. ອັນນີ້ຄືຖຽງພານປ່ານີ້ ເພິ່ນກຳລັງເຮັດໄດ້ປະມານຫວ່າງ 50% ຍັງບໍ່ທັນແລ້ວດອກ. ນີ້ເດ້ ນີ້ ຫ່າງຈາກຖຽງບ່າວຮຽງໄປປະມານກິໂລໜຶ່ງ. ນີ້ລາວມາເຮັດ ໂອ້ ມີນ້ຳມັນມີຫຍັງໃດ໋. ສົງໄສເພິ່ນໄປຂົ້ວແລ່ນ ເພິ່ນຍັງບໍ່ທັນມາ. ນີ້ ໃບຂັບຂີ່ເພິ່ນກໍຈອດໄວ້ນີ້ໄດ໋. ນີ້ ເອົາ ໄດ້ອີຫຍັງອັນນີ້ຢູ່ໃນນີ້ ເບິ່ງກ່ອນ. ໂອ້ ມີແນວໄດ້ໄດ໋ນີ້ ມີແນວໄດ້ໄດ໋ນີ້. ນີ້ ເບິ່ງດູ ໄດ້ອີຫຍັງນີ້. ພານປ່າເພິ່ນໄດ້ ໂອ້ຍ ອຶ່ງສາມໂຕຕອດປອດ ອຶ່ງເຜົາ. ເອົາ ເຈົ້າຂອງເພິ່ນຍັງບໍ່ທັນມາແຕ່ຂົວແລ່ນ. ເອົາ ກິນນ້ຳຢູ່ໃນໂບກຫີນແນວນີ້ແຫຼະທຸກຄົນເອີຍ. ຊ່ວງນີ້ຝົນຕົກໃໝ່ ນ້ຳມັນຍັງບໍ່ຢາກງາມປານໃດ ແຖວຖຽງ. ຢູ່ນີ້ກະຖືວ່າໃສສຸດແຫຼະ ຢູ່ແຖວເຂດນີ້ ນີ້. ແຕ່ເວລາເຮົາໄປກິນ ເຮົາຕ້ອງຕົ້ມກ່ອນ ຈັ່ງກິນໄດ້. ເອົ້າ ນີ້ ອັນນີ້ຄືຄົນບັນທຸກເຮົາໄດ໋ນີ້. ໄປ. ຮຶບ ເອົາ ໂອ້ ມາທາງນີ້ພໍ່ໃຫຍ່ຈ່ອຍໜຶ້ງເຂົ້າໄວ້ຮຽບຮ້ອຍແລ້ວ ເຕັມຫວດລາວເຮັດ ພຸ້ນ ພື້ນລະຊີນ. ພໍ່ໃຫຍ່ຈ່ອຍມານີ້ແປນເບິດເດ້ຖຽງນີ້ ພຸ້ນ ລາວປັດຖຽງ ຊ່ອຍຈັບນະ. 3,000 ໝ້ອງວ່າ ມັນມີກ່ຽວຢູ່ນຳພັນເທາະ 3,000 ເທາະ ມີກ່ຽວຢູ່ນຳພັນໝ້ອງ. ເຂົາວ່າບໍ່? ເອີ ຖາມຜູ້ເພິ່ນສອງຄົນແຫຼະ ພວກເຮົາເຫັນພໍ່ໃຫຍ່ຈ່ອຍລົງທາງນັ້ນແຫຼະ. ໃຊ່ລະ ໂອ້ຍ ໄດ້ຈັກໂຕ? ໄດ້ໂຕດຽວ ພໍຫົກໂຕ ໄດ້ໂຕດຽວ. ເອີ ພໍຫົກໂຕພຸ້ນນະ. ມັນຄົບຖິ້ມສອງໂຕ ຫາບໍ່ເຫັນ. ເອີຍ ແຕ່ເສຍດາຍ ຕາຍຊ້ຳບໍ່ດີ. ຕາຍຊ້ຳ ຮຽບຮ້ອຍ. ສ່ຳພວກຂ້ອຍຫວ່າງເວັນນີ້ແຫຼະ ພໍສາມສີ່ໂຕ ກໍບໍ່ໄດ້ພໍໂຕ. ຍັງ ເອົ້າ ບໍ່ເປັນຫຍັງ ກໍຍັງຖືວ່າໝານ. ເອີ ເລີ່ມຄ່ຳແລ້ວ. ໂອ້ ແມງໂອດແມງອີຮ້ອງ. ນີ້ ຖ້າວ່າແມງໂອດຮ້ອງນີ້ແມ່ນເປັນອັນນັ້ນ ສັນຍານເຕືອນ ມັນກຳລັງໃກ້ຊິຄ່ຳ. ນີ້ ທີມງານເຮົາມາແຕ່ຂົວແລ່ນ ໄດ້ແລ່ນໂຕໜຶ່ງ ຫວ່າງເຊົ້ານີ້ກໍໄດ້ໂຕໜຶ່ງ ເຊົ້ານີ້. ເອົ້າ ມີແຕ່ວ່າລໍຖ້າມື້ໃໝ່ພຸ້ນແຫຼະ ຈຶ່ງຊິພານ້ອງໝາໄປຫາເລາະຂົວໃໝ່ທຸກຄົນ ຕັ້ງຫຼັກໃໝ່. ໂອ້ຍ ເອົ້າ ນູເຮົາມື້ນີ້ ໄດ້ກິນແລ່ນຄືເກົ່າ. ແຕ່ວ່າເມນູໃດມື້ນີ້? ເມນູອົບມື້ນີ້ ເມນູອົບ. ເມື່ອຍກິນກ້ອຍກິນແກງແລ້ວກິນອົບບາດນີ້. ເຮັດມັນທຸກ ບາດນີ້ອົບແລ້ວແຫຼະແມ່ນຍັງຜັດເຜັດເດ້ບາດນີ້. ຜັດເຜັດແລ່ນ ຢາກລອງຕົວນັ້ນ ຜັດເຜັດແລ່ນ ເຮົາຍັງບໍ່ທັນເຮັດໄດ໋ ເມນູຜັດເຜັດແລ່ນ. ມື້ອື່ນເນາະ ມື້ອື່ນ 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 ໃຫ້ຜ່ານຈັດການໂລດ. ເອົາ ເຮັດ. ໝານີ້ກໍນອນເຝົ້າຢູ່. ຄັກອີ່ຫຼີ. ຫຍັງຜ່ານໝໍ້? ກິນມັນນີ້ເຕະດັງຂະໜາດ. ໂອ້ ເຕະດັງຕັບໆ ດັງຕັບໂລດບໍ່? ບໍ່ຢາກຢູ່ໃກ້ ຈັ່ງໃດມັນຊິໄດ້ ຊິໄປ ຊິໄປ. ຈະໄດ້ແລ້ວແລ້ວບໍ່ນີ້? ໂອ້ໂຫ ເອົາ ໃກ້ຊິໄດ້ກິນແລ້ວນີ້. ອຸ້ຍ ຫອມຂະໜາດເວີຍ. ແຮງແລ້ວ. ສະບະດອກ ມັນຈະເຕະດັງຜ່ານໝໍ້ຂອງຢານີ້ ຈົນແດງ. ເບິ່ງ ຂ້ອຍຈີ່ແມງ ງອງແງງກ່ອນ. ສະແດງວ່າບໍ່ແມ່ນສາມສີ່ເມນູພຸ້ນບໍ່ມື້ນີ້? ເມນູສະຕອຍມີສອງ. ໂຕນີ້ເມນູຍີ່ປຸ່ນໄດ໋ໂຕນີ້. ມາມ່າເດ້. ທຸງມັນບໍ່ຖິ້ມເດ້ ເກັບໄວ້ ເກັບໄວ້ ໃຊ້ປະໂຫຍດໄດ້. ຄັນຊິຖິ້ມກະຈູດ. ເອົາພວງມາໄລໃຫ້. ນີ້ ປາດໂທ້. ໂອ້ຍ ໂອ້ຍ ແຕ່ແນວກິນເນາະ ມື້ນີ້ເນາະ. ຕີໜ້າປົວໆເລີຍ ປາໄຂ່ມັນ ຫອມເວີຍ ຫອມເນາະ. ຂອງດີ ຄືບໍ່ຖ່າຍ ໄຂ່ມັນ ໃຫ້ເຈົ້າ ຮຽບຮ້ອຍ. ນີ້ແນວກິນເຮົາມື້ນີ້ ອົບແລ່ນ ລວກມາມ່າ ໜຶ້ງເຫັດ ແກງເຫັດ ແຈ່ວຂົມ. ໃສ່ບ່ວງຄືຫຼາຍຄັກຢູ່ນະ. ເອົາເລີຍ ບາດນີ້ເຮັດ ທີມງານເຮົາ ທີມງານເຮົາຈັກຄົນວະ? ແປດຄົນ. ເອົາ ມາບາດນີ້ທຸກຄົນ ກິນເຂົ້າແລງກັນ. ພາເຂົ້າໃຫຍ່ ພາເຂົ້າງາມ ນີ້ ເດ້ ເອົາ ຫົວໜ້າທີມສະມາຊິຕົກຕຽງແລ້ວ ຫົວໜ້າທີມ. ຢ່າໄປເດີມື້ອື່ນ. ໃສ່ ໃສ່ເອິກ ໃສ່ເອິກມັນບໍ່ໃຫ້ມັນເຫັນ ແລ້ວກໍບໍ່ເປົ້າ ບໍ່ເວົ້າກິນ. ດຽວເຮົາເວົ້າກ່ອນ ບອກກ່ອນ. ແລ້ວເຮັດຄູ່ກັບເພິ່ນ ເຮັດ ນີ້ກິນຕົວນີ້ ຕົວນີ້ເປັນວ່າກະລຳ ແກ່ ລາວແກ່ເວີຍ. ກໍມີລູກຫຼິ້ນຄືກັນເດີ. ເບິ່ງກໍອອກແລ້ວ. ເຫັດເຜາະມີບໍ່ເທົ່ານີ້ພໍ່? ມີ. ເບິ່ງ ຈັດຢູ່ໃນອາຫານທີ່ມັກອີ່ພໍ່ນີ້. ແລ້ວໜູນີ້ໜ້ອຍ ຊຸມໄປເກັບບັກກະຈຽວ ບໍ່ໃຫ້ພໍ່ນາງເຂົ້າມາ. ໄດ້ບໍ່ແລ້ວ? ໄດ້ບໍ່ລະ? ໜຶ້ງລະເຫັດເຜາະ ແຊບໆ. ລູກຮວກນີ້ຄືຊິມັກ ລູກຮວກ. ແມ່ນ. ສອງ ສາມມາໄຂ່ມົດແດງ. ຫົວໄຂ່ມົດແດງກັບລູກຮວກເນາະ. ລູກຮວກ. ແນວຢູ່ແນວກິນຫຼາຍຢູ່ມື້ນີ້ ເພາະວ່າມື້ນີ້ນີ້ແມ່ນເຮົາບໍ່ໄດ້ຄ່ອຍໝານປານໃດ. ໝານຫຼືບໍ່ໝານບໍ່ກ່ຽວທຸກຄົນເອີຍ ຂໍແຕ່ວ່າເຮົາຫາມາແລ້ວເຮົາໄດ້ສ່ຳພໍຢູ່ພໍກິນແລ້ວແມ່ນໂອເຄ ບໍ່ມີບັນຫາສ່ຳນີ້. ນົວແກ່ເດ້ນີ້. ເອົາ ໂອເຄ ຮຽບຮ້ອຍ ອີ່ມ ແລ້ວ. ຢ່າລືມເກືອໝາແດ່ເດີ ເກືອໝາແດ່ ເກືອໝາບໍ່ນີ້? ໂອເຄ ເອົາ ລົງມາກ່ອນ ໃສ່ນ້ຳຕົ້ມ ເອົານ້ຳຕົ້ມເບິ່ງ ມາ ມາ ເອົາໃຫ້ມັນແດ່ ໃສ່ບັກອັນຫຍັງເຈົ້າ ບັກອັນນີ້ກໍມາບໍ່ນີ້? ໂທ້ ເອົາ ອີ່ໂຫ້ຍ ຍົກມາໃຫ້ແດ່. ບໍ່ທັນບັກເຫຼືອງດອກ. ຮະ? ອັນນັ້ນ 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 ອັນນັ້ນ. ເອົາ ເອົາໄປ ເອົາບັກຫຼາຍ ມາພີ້ ເອົາ ຕົວໃດບໍ່ທັນກິນ. ຂຶ້ນມາພີ້ ຂຶ້ນມາພີ້. ບັກຫຍັງ ບັກເກີບບໍ່ນີ້ ບັກຫຍັງ ບັກທອງເຫຼືອງ ດ່ວນເປະ. ໃສ່ບັກອາລານ ບັກອາລານ ບັກຫຍັງນີ້ ເອົາ ກິນ ນີ້. ມື້ນີ້ກໍຄືຊິບໍ່ໄດ້ໄປທາງໃດດອກທຸກຄົນເອີຍ ເມື່ອຍ ເລາະເບິດມື້ເບິດເວັນ ເມື່ອຍແຮງ ແລ້ວກໍຫິວນອນຈາກມື້ກ່ອນພຸ້ນແຫຼະ ຕັ້ງແຕ່ມາມື້ແລກໄປແຍງອຶ່ງແຍງຫຍັງ ກິນເຂົ້າແລ້ວ ແລ້ວກໍມີແຕ່ວ່າຊິອາບນ້ຳ ແລ້ວກໍນອນພັກຜ່ອນ. ມື້ໃໝ່ກໍຈັ່ງລຸຍຕໍ່ທຸກຄົນເອີຍ. ເອົ້າ ສຳລັບຄລິບວິດີໂອນີ້ ບ່າວຮຽງກໍຊິປິດໄວ້ສ່ຳນີ້ທຸກຄົນ. ຕິດຕາມ EP ໜ້າ ຫຼືວ່າມື້ໜ້າ ບ່າວຮຽງຊິມາກໍຍັງຊິໃຊ້ຊີວິດ ແລ້ວກໍຫາຢູ່ຫາກິນຢູ່ນີ້ອີກຫຼາຍມື້ທຸກຄົນເອີຍ.